ບາຍດີ ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ທຸກຄົນເດີ. ມື້ນີ້ເຮົາໄດ້ເມນູໃໝ່ພີ່ນ້ອງ ປີ້ງຫູໝູ ຫູດຽວດອກ ຫູດຽວ ຫູດຽວ ປີ້ງຫູໝູກິນເຂົ້າແລງພີ່ນ້ອງເອີຍ. ຫູໝູພີ່ນ້ອງ ຍັງບໍ່ທັນໄດ້ສຸກຊ້ຳນີ້. ດຽວເຮົາຊິໄປປາດໃໝ່ກ່ອນ ມັນບໍ່ສຸກເດ້ ມັນໃຫຍ່ໂພດ. ໄປປາດໃໝ່ກ່ອນພີ່ນ້ອງ ມັນໃຫຍ່ໂພດພີ່ນ້ອງ ມັນໃຫຍ່ໂພດ. ໄປເລໆອອກໃໝ່ຈັກໜ່ອຍ ຈະໄປປີ້ງໃໝ່ ມັນໃຫຍ່ເກີນ. ນີ້ ຈັ່ງຊີ້ ແຕ່ມັນນານສຸກເດ້ ໄປປີ້ງໃໝ່. ໄຟລຸກບຶນໆ ໄຟລຸກບຶນໆເລີຍ. ມາຫາເລາະ ຫາເລາະເກັບໃບ ນີ້ຈະບໍ່ເກັບລວກ ໃບຜັກແປ້ງນວນ ໂປ່ງຫຼາຍແຫຼະ. ຫາເລາະເກັບໃບກະຖິນພີ່ນ້ອງ ໃບດອກອີຫຍັງເກາະ ໃບດິນ ບັກດິນໄມ້ ໃບດິນໄມ້ເນາະ ດິນໄມ້. ໜອງປາເຮົານີ້ ນີ້ບໍ ເກັບຍອດກະຖິນກິນກັບແຈ່ວແຫຼະພີ່ນ້ອງເອີຍ. ກັບປົ່ນປາແຫ້ງ ກັບປົ່ນປາແຫ້ງກັບປີ້ງໝູນີ້ແຫຼະ ກັບແຈ່ວ. ຍອດກະຖິນນີ້ ນີ້ ເກັບເອົາ ດຶງລົງມາແລ້ວຈ້ອງລົງມາທີ່ຈ້ອງນີ້ ແຕ່ຈ້ອງຕົວໃຫຍ່ນີ້ ບໍ່ ຕົວນັ້ນ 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 ເອີ. ຄ່ອຍໆ ຈ້ອງມາເລີຍ ຈ້ອງມາເລີຍພີ່ ລະວັງແກ້ວ ຊິຫັກ ມັນຊິຫັກເດ້ ຈັບ ເອີ. ແກ້ວເດີ ນີ້ພີ່ນ້ອງ ອາຫານບ້ານໆ. ໂອ້ ຫົວຊິໄຄເຮົາຫຼາຍອີ່ຫຼີເນາະ. ເອີ ຝົນຕົກ ຈົນບໍ່ທົນກິນນະ ມັນຫຼາຍໂພດ. ເດ້ ຢູ່ພຸ້ນກໍສອງເດ້ ຢູ່ພຸ້ນ. ເອີ ມັນຫຼາຍນະ ນີ້ ນີ້ ໄປ ໄປ ຍອດ ນີ້ພີ່ນ້ອງ ໄດ້ລະ ຍອດກະຖິນ ໄປ ໄຂເບິ່ງພີ່ນ້ອງ ສຸກຫຼືບໍ່ບາດນີ້ ສຸກແລ້ວຕິ. ນີ້ ເອີ ເດ້ ມັນມັນຫຼາຍ ມັນສຸກແລ້ວ ມັນມັນຊື່ໆ. ຄືສຸກແລ້ວພີ່ນ້ອງ ມັນ ມັນ ຈັບໄປຊອຍເລີຍ. ຄ່ອຍ ຕົວນັ້ນບໍ່ທັນສຸກປານໃດ ຕົວນັ້ນ ເອີ ເອົາຕົວຊຸມໃຫຍ່ນີ້. ເຈົ້າຕົວໃຫຍ່ແທ້ ໂອ້ ໄປພັນນັ້ນລະ. ສຸກແລ້ວພີ່ນ້ອງ ສຸກແລ້ວ. ມາພີ່ນ້ອງມາ ກິນງ່າຍໆ ພີ່ນ້ອງເອີຍ. ນັ່ງ ມານັ່ງພີ້ ມານັ່ງພີ້ ເຈົ້ານັ່ງພີ້ ຂ້ອຍຊິໄປນັ່ງເຫັນແຕ່ແຂນເນາະ. ເອົາກັບແຈ່ວພີ່ນ້ອງເອີຍ ກັບແຈ່ວ ກັບປີ້ງໝູ ກັບປົ່ນປານີ້ ປົ່ນປາແຫ້ງ ໝາກກະຖິນ. ເໝືອນຊີ້ນແຫ້ງເດີພີ່ນ້ອງ ໝາກມ່ວງແຜ່ນຕົວນີ້ ມ່ວງແຜ່ນໃຫຍ່ ກຳລັງຕາກມາ ແລ້ວບໍ່ທັນໄດ້ມ້ຽນ. ຕິບເຂົ້າໃຫຍ່ໂພດພີ່ນ້ອງເອີຍ. ກິນງ່າຍໆ ພີ່ນ້ອງເອີຍ. ຍອດກະຖິນ. ຄືເຜັດແທ້. ແຈ່ວຂ່ານີ້ເຜັດໂພດພີ່ນ້ອງເອີຍ. ນ້ຳມັນຮ້ອນ ມັນຮ້ອນປານ ກິນສອງຄົນພີ່ນ້ອງເອີຍ ເດັກນ້ອຍເອົາກິນເບິດແລ້ວ. ຖອຍໄດ້ນະ ຈັກ ເຈົ້າກໍເອົາໄປທາງນັ້ນແຫຼະ ຮຽບຮ້ອຍ ມາຢູ່ຄົບ ມັນໄປໃສໝົດ. ເບິ່ງເມື່ອ ໄກ່ນະເອົາໄປ ໄກ່ເອົາໄປ ໄກ່ລົງມາ ໄປ ໄປແລ້ວ ນີ້ໝາ ໃບນີ້ຊ້ຳ. ໄກ່ມັນຕອດ ໄກ່ຕອດຊື່ໆ ມັນກໍຕົກລົງມາ ມັນຮ້ອນເດ້ ໝາເປັນຫຍັງ? ຄືໜຽວແທ້ໜັງໝູເນາະ. ມາເດີ ມາເດີ. ພີ່ນ້ອງ ຂອບ ໃຈ ຂອບໃຈຫຼາຍ ຫຼາຍ ເອົາມາເປັນຖ້ວຍ ພີ່ນ້ອງ ອັນນັ້ນມາໃຫ້ເດີ ພີ່ນ້ອງເດີ ນີ້ ພວກເຂົາກ້ອງແມ່ໄປຖ່າຍນີ້ ເອົາຖ້ວຍໃຫ້ເຂົາ ເອົາຖ້ວຍໃຫ້ເດີ ລອງເອົາກ້ອຍອີ່ຫຍັງມາໃຫ້ແດ່ ກ້ອຍແລ່ນ ເດ້ນີ້ ຫູໜຶ່ງ ໝູ ແລ້ວກໍປົ່ນປາທູ ແລ່ນຂໍຊື້ນຳນ້ຳບ່າວ ເອີ ເດ້ ໂຕນີ້ຕາໄລສົດຫັ້ນເດ້ 300,000 ແລ້ວກໍແບ່ງກັບພໍ່ລຸງຄົນລະເຄິ່ງ ແບ່ງ ເອີ ແລ່ນໂຕນີ້ໃຫຍ່ຫັ້ນບໍ່? ແລ້ວກໍອັນນີ້ກໍກ້ອຍ ແລ້ວກໍແບ່ງມານີ້ ໃສ່ປາກ ມາ ມາ ເຂົ້າມາກ້ອງນີ້ ບ່ອນນະ ມາກິນນຳກັນ ເຫັນບໍ່ ອີນາງນະ ບອກມາກິນເຂົ້ານີ້ ນາງນັ້ນໄດ້ໄປກັບລູກຄ້າ ໄປຊະ ໄປຊື້ຂອງມາໃສ່ບາດ ແລ້ວກໍໄປສົ່ງແລ່ນໃຫ້ລຸງ ເອີ ເພິ່ນມາກິນເຂົ້າເນາະ ຢ້ານເອົາທັນໄປຕັດຜົມເນາະ ກໍເອົາວ່າຊ່ວງນ້ອງໄປຕັດຜົມ ແຕ່ລະຄົນ ຫາໃນຫ້ອງບໍ່ເຫັນ ບອກເຂົາວ່າໄປແລ້ວ ເອີ ໄປ ເຂົາກໍມາຄືນນີ້ ເຂົາກໍຕົ້ມໜີ້ໄປ ມັນຍັງວ່າໄປທີ່ໃດວະ ຄືບໍ່ໄດ້ວ່າ ເພິ່ນມາກິນເຂົ້າບໍ່ເຫັນອີນາງນີ້ ໄປໃສບາດ ເມື່ອຄືນແລ້ວກໍພາກັນຊື້ໝີ່ມາ ແລ້ວກໍຕົ້ມ ຂໍມາກໍຄືອັນນີ້ ເດັດນີ້ຫາກໍແລ້ວນີ້ ບໍ່ທັນໄດ້ມຽນ ພໍດີພະໂລໄປປຶບ ວິພາກຳລັງຊິໄປສົ່ງແລ້ວ ໄປນຳກັນ ຢ່າດອກ ກິນໄດ້ທາງນັ້ນ ບໍ່ໄດ້ກິນຕິ ທັນໄດ້ກິນບໍ່? ຍັງ ຍັງ ຖ້າເດັກນ້ອຍ ເຂົ້າມາແມ່ ເຂົ້າມາແມ່ ເຂົ້າມາກິນນຳກັນມາ ຖ້າໃຜ ຖ້າເຂົາອີດອນ ຖ້າເຂົາອີນາງ ອີດອນກັບມາຄົວເມືອງ ເມືອງໄປ ຍັງ ມັນ ນ້ຳກິນມັນແລ້ວນີ້ ຕ້ອງຖ່າຍຄລິບເລີຍນີ້ ມະມ່ວງແຜ່ນນະກັນເນາະ ໄດ້ໃຈ ໄຟໄໝ້ ຍັງເຫັນໄຟໄໝ້ໝໍ້ ເບິ່ງ ເຫັນບໍ່ ເປັນຈຸດດຳໆ ເຕັມໝົດນີ້ ໄດ້ຢູ່ປະມານຫົກເຈັດກ່ອງ ເຊົາແລ້ວນະ ຂີ້ຄ້ານເຮັດນະ ຈົນບໍ່ເກັບນະ ຂີ້ຄ້ານເກັບມາ ກອງເປັນເພື່ອນຢູ່ໂຮງຮຽນ ມະມ່ວງໄຂ່ ຂີ້ຄ້ານ ນັ້ນແລ້ວວ່າເຊົາແລ້ວກໍຢ່າ ໜຶ່ງມາມັນກໍຄືນອີກ ມານັ່ງຕົ້ມອີກ ກາງຄືນ ເຊົ້າມາກະຝົນຕົກແດດ ແລ່ນເຂົ້າແລ່ນອອກກໍຢ້ານນະ. ອີ່ຫຼີແຫຼະ. ວ່າຊິວ່າຈັ່ງໃດກໍວ່າ ກໍຂີ້ຄ້ານກໍວ່າ. ເນົ່າຖິ້ມນຳກໍມີ ຝົນຕົກນະ. ສອງຖາດເລີຍເດ້. ແຕ່ຂອງເຮົາບໍ່ໄດ້ເນົ່າ. ແຕ່ບັນຫາວ່າເຮົາຂີ້ຄ້ານເກັບເຂົ້າເກັບຂອງ ໜຶ່ງມາງົວໃສ່ນັ້ນ ໂອ້ຍ ຢ່ານະ. ໂອ້ຍ ໄດ້ ກໍເລືອກເອົາຕົວໃດມັນດີ ກໍເຮັດ ຕົວໃດມັນເນົ່າກໍຖິ້ມ. ຄືວ່າໄດ້ເປັນກ່ອງເຮັດໝາກມ່ວງກວນບໍ? ບໍ່ ກໍເຮັດໝາກມ່ວງອັນນີ້ແຫຼະ ແລ້ວກໍຕາກ ແລ້ວກໍກໍ່ໃສ່ກ່ອງ. ກໍ່ໃສ່ ນັ້ນແຫຼະ ແລ້ວກໍອີ່ແມ່ແຊ່ອັນນັ້ນໄວ້. ຢາກກໍເອົາມາກິນ. ກໍ່ໃສ່ກ່ອງບໍ? ແບ່ງກັນກັບເຂົາອີ່ດອນ. ເຂົາອີ່ດອນເປັນຜູ້ເກັບ ແຕ່ມາແລ້ວເຮົາກໍເຮັດໃຫ້ຊ້ຳໆ ມື້ຫາວ່າ ເຮັດມາໃຫ້ລູກກິນ. ຕ້ອງໄດ້ເມືອ. ບັດອອກວັນທີ 20 ປາຍ. ຈະໄປເດືອນນີ້. ວ່າຊິເມືອແລ້ວ ບັດອອກແລ້ວ. ເມືອໃສ ເມືອມຸກຫຼືບໍ່? ມຸກຄືເກົ່າ. ເຮັດໝູ່ເກົ່າ. ໂອ້ຍ ຢູ່ມຸກມັນກໍສ່ຳຢູ່ກຸງເທບ ຄິດວ່າມັນໄກໄປໄກມາ. ໂອ້ຍ ແມ່ນແຫຼະ ຢູ່ມຸກ ຄັນເງິນເດືອນສ່ຳກັນກໍຫາເທົ່າຢູ່ ຄັນວ່າຢູ່ກຸງເທບກໍໝື່ນປາຍຄືກັນຫັ້ນນະ ສົມມຸດວ່າ. ອັນນີ້ກໍໝື່ນປາຍ. ນີ້ ຄ່າໃຊ້ຈ່າຍມັນກໍແຮງຫຼາຍ ໄປກຸງເທບ. ຄັນໄປກຸງເທບ ອັນໃດໄປຕໍ່ບັດ ອັນນີ້ພັດສະແລັດມາສະແລັດເມືອ. ເປັນງ່າຍດີແບບນີ້. ມາຫາລູກເຈັບເປັນກໍຢູ່ນີ້. ຢູ່ແຖວໃດ? ມັນມຸກຢູ່ແຖວໃດ? ແຖວໃດ? ແຖວນອກບໍ? ແຖວອຳນາດ. ນີ້ນະ ຢູ່ກະໂຕໂຮງບານມຸກດາຫານນີ້ ງານເກົ່າ. ແຕ່ວ່າເຮົາໄປບັດນີ້ຫັ້ນ ເຮົາບໍ່ຮູ້ວ່າເຮົາຊິຢູ່ບ່ອນໃດ ໜ້າໂຮງບານສີ່ແຍກໄຟແດງນະ. ໄປຢູ່ ໄປຢູ່. ແຕ່ເຂົາພໍ່ລຸງກໍຮູ້ເຮົາໄປ ພໍ່ລຸງໄປມຸກດູຫາດູ ເຈີກັນຢູ່. ງານກາຊອກກາຊາດ ໄປເຫັນຢູ່ກັບພໍ່ລຸງເຂົານະ. ໄປຕະຫຼອດເນາະ ພໍ່ລຸງນະ. ຕະຫຼອດ. ສຽງລົດໃຜ? ເຂົາເອີນຊິມາ. ຜົວມາ. ຜົວເລີກຕາມຫຼັງ ເມຍເລີກກ່ອນ. ເອີນນະ ມັນເປັນແມ່ບ້ານ ມັນເລີກຕ້ອງມາຮັບລູກ. ໃຊ້ຖ້າພັດເຊົາແລ້ວເຂົ້າໂຮງຮຽນນະ. ບໍ່ແມ່ນວ່າເຊົາ ອີ່ແມ່ເວົ້າວ່າຢາກໃຫ້ຢ່າໄປ ກໍບໍ່ໄດ້ເຮັດຫຍັງ ໄປກໍພາກັນນອນຢູ່ ກໍແມ່ນຢູ່ດອກ ລາວເວົ້າວ່າຄິດໃສ່ຕອນເຊົ້າໆ ເດັກນ້ອຍນະໄປ ພັດຫຼານນະນອນ ນາຍຄູຢູ່ບ່ອນໜຶ່ງ ເດັກນ້ອຍຢູ່ບ່ອນໜຶ່ງ ແຕ່ລາວກໍເລີຍບໍ່ຢາກໃຫ້ໄປ. ໄປກໍນອນຫຍັງ ອະນຸບານ 3 ແລ້ວກໍຈັ່ງສອນຂຽນ. ອີຕານັ້ນມັນວ່າໄດ້ສອນຂຽນ ເຂົາວ່າ 6 ປີຈັ່ງ ປ. ອັນ 6 ປີຈັ່ງ ປ.1. ຈັກປີລະ? ຈັກ ຍັງ 6 ປີ. ຈັກປີລະ ໝໍນະ ເຂົາພັດນະ? ພັດຫາສູງກວ່າບັກນີ້. ຈັກປີລະ ຈັກປີ ບໍ່ທັນໄດ້ ພັດຫາກໍ 3 ປີປາຍ. ໂອ້ຍ ເພິ່ນໃຫ້ມັນໄປກໍຢ່າ ຕາມໂຮງຮຽນ. ກໍນັ້ນແຫຼະ ອີ່ແມ່ລະບໍ່ໃຫ້ໄປ. ປະມານ 5 ປີ 4 ປີຈັ່ງໃຫ້ໄປ. ແລ້ວວ່າຖ້າຂຶ້ນ ປ.1 ພຸ້ນລະກໍຢ່າ. ປ.1 ກໍດຽວນີ້ ຄັນບໍ່ຈົບອະນຸບານ ເຂົາບໍ່ໃຫ້ຂຶ້ນເດ້. ເຂົາວ່າເປັນຫາອັນອະນຸບານ 3 ພຸ້ນລະ ຈຶ່ງເອົາໄປເທື່ອດຽວແລ້ວ. ເຂົາອະນຸບານ 3 ເຂົາບອກຄູກໍໄປສົນໃຈວ່າເທື່ອນັ້ນ ເຂົ້າກໍບໍ່ອີ່ມ ມາແລ້ວກໍຫິວເຂົ້າຫິວນະ ວ່າຫາມຢູ່ເຮືອນ ໄປປ້ອນເຮົາກິນເອງ ກິນໃນເຮືອນກໍຍັງບໍ່ເຫັນແພ້ເຂົາບໍ່ກິນ. ກໍໄປໂຮງຮຽນຢ່າງດຽວເນາະ. ເຂົາໃຫ້ກິນເປັນໝູ່ເດ້ ເປັນກຸ່ມ ເປັນອັນ ກຸ່ມລະຫ້າ ຫົກ. ຄັນໃສ່ກະຕົ້ມຂະໜົມໄປກໍເຮົາບໍ່ໄດ້ກິນ ວ່າແມ່ຄູເອົາອອກ. ແນວມັນເລີຍ. ແລ້ວກໍອີ່ແມ່ກະຢ່າບໍ່ໃຫ້ ມາພັດຊຸດຫຼັງກໍແກງອອກຄັກໆ ບັກດີນະ ຄືວ່າບັກດີນະຫົວໂນ. ອ້າວ. ແລະ ອັນເດັກນ້ອຍເຮັດກັບກັນນັ້ນ ແລ້ວແມ່ຄູບອກວ່າໃຫ້ມາຕວດນັ້ນວ່າ ຖາມວ່າ ແມ່ຄູບອກວ່າບໍ່ໃຫ້ບອກພໍ່ແມ່ວ່າ ແລ້ວກໍຢ່າເລີຍ. ຄັກດີ. ໄດ້ຂ່າວ ນາຍຄູກໍໄດ້. ເວົ້າໄປແມ່ເວົ້າກັນບັກພັດເປັນນະ ກູໄປຫາຮອດແມ່ຄູໂລດວ່າ. ດີໆ ນະ ກໍຍັງເປັນບັກດີ. ແລ້ວນາຍຄູກໍບໍ່ເປັນຫຍັງບໍ? ແມ່ຄູອະບໍ່ເປັນຫຍັງ ໃຫ້ຕົວະບໍ? ເຂົາເຮັດກັນຫັ້ນແຫຼະ ນາຍຄູກໍຢ້ານພໍ່ແມ່ຮ້າຍ. ເຂົາບໍ່ໄດ້ເບິ່ງເດ້. ແບບເຂົາກໍເຮັດກັນແລ້ວເດັກນ້ອຍນະ. ເດັກນ້ອຍ. ແມ່ຄູກໍ ໄປອີກບ່ອນໜຶ່ງ ສົ່ງໄປໃຫ້ແມ່ມັນເບິ່ງ ແມ່ມັນໄປຖາມຄູ ແຕ່ຖາມລູກເອງ ມັນບອກວ່າ ແມ່ຄູບອກວ່າບໍ່ໃຫ້ບອກພໍ່ແມ່ວ່າ. ແລ້ວເຈັດ. ບໍ່ໃຫ້ບອກພໍ່ແມ່. ຢ່າເນາະ ດີນະ ບໍ່ເປັນບັກພັດ. ຢ່າ ຍັງນ້ອຍຢູ່ ເຂົາກໍຢ່າ. ຖ້າເຂົາອະນຸບານ 3 ບາດດຽວ. ກິນໄດ້ແມ່ເດ້. ອ້າວ ກໍບໍ່ໄດ້ກິນ. ກິນແລ້ວເຈົ້າ. ເພິ່ນເອົາໄປເອົາບັດນັ້ນນະ. ຊື້ເອົາມາເລີຍ. ເຂົາມັກເດ້ ເມື່ອເຮົາກໍເຫັນເຂົາ ອັນນີ້ຄືປະຕິເຂົາມັກ. ຂ້ອຍກິນພໍປານນີ້ນະ. ເອົາມາ ເອົາມາ ຂ້ອຍໄປກິນຈັ່ງໃດ. ຢ່າລືມກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ຄລິບນີ້ກໍຈົບພຽງສ່ຳນີ້ແຫຼະ. ຄລິບໜ້າພົບກັນໃໝ່ພີ່ນ້ອງ.